ເກັບໝາກແຕງນີ້. ກະແບກນຳເລີຍ. ຢ່າລືມກົດໄລ້ ກົດແຊ ແລະ ກົດຕິດຕາມເດີພີ່ນ້ອງ. ຄັບ ສະບາຍດີ ແລ້ວກະສະຫວັດດີເບິດສູ່ຜູ້ສູ່ຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຍືງ. ມື້ນີ້ກະພາເມຍເຂົ້າໄຮ່ ກໍຄືເຮົາຊິໄປເກັບພືດຜັກຕາມໄຮ່ ແລ້ວກະຊິໄປຫົດສວນຜັກທີ່ເຮົາປູກໄວ້. ອັນນີ້ກະສອງສາມມື້ແລ້ວ ເຮົາກໍບໍ່ໄດ້ເຂົ້າຢູ່ໄຮ່ນີ້ ພືດຜັກເຮົານີ້ໜ້າຈະແຫ້ງແລ້ວ ເພາະວ່າມື້ນັ້ນເຮົາກໍໄດ້ປູກໄວ້ ເບຍໄວ້ ພວກກາບໝາກພິກ ໝາກແຕງ ໝາກອຶເນາະ. ກໍເລີຍມື້ນີ້ພາເມຍເຂົ້າໄຮ່ ແລ້ວກໍຊິມາຫົດພືດຜັກ. ຫຼັງຈາກເຮົາຫົດພືດຜັກແລ້ວ ເຮົາກໍຊິເກັບພືດຜັກຫັ້ນແຫຼະ ຍອດໝາກບວບ ໝາກອຶ ຖ້າວ່າຍັງມີເນາະ. ແລ້ວກໍເມຍຕັດຟືນນຳມື້ນີ້ເນາະ. ຫຼັງຈາກເຮົາກັບໄປນີ້ແລ້ວ ເຮົາກໍຊິກັບຢູ່ເທິງຫັ້ນເນາະ ແລ້ວກໍຊິໄປຕັດໄມ້ ຕັດໄມ້ຊິມາເຮັດຫຼັກຮົ້ວເນາະ ເພາະວ່າເຮົາຊິໄດ້ແປງ ໄດ້ຊອກຮົ້ວຢູ່ຫຼັງບ້ານຫັ້ນເນາະ ຢູ່ໃກ້ໆບ້ານຫັ້ນ ເຮົາຊິເຮັດສວນອີກເນາະ ສວນຜັກ. ໂອເຄ ມີແຕ່ທຸກຄົນຕິດຕາມເບິ່ງ ຕິດຕາມຊົມກັບພວກເຮົາໄດ້ຍາວໆເລີຍ. ພຸ້ນແຫຼະ ເຮົາຊິໄປຫົດຜັກຈັກໜ້ອຍເນາະ ແຖວລຸ່ມຫັ້ນ. ອັນນີ້ເຮົາຈະຫົດເບ້ຍໝາກພິກທີ່ເຮົາເບ້ຍໄວ້ມື້ນັ້ນເນາະ. ຕອນນີ້ກະຫຼັງຈາກເຮົາຫົດສວນຜັກແລ້ວ ເຮົາກະຊິຫາເກັບໝາກພິກກ່ອນເນາະພີ່ນ້ອງເນາະ. ພຸ້ນແຕ່ລຸ່ມພຸ້ນ ຂ້ອຍຖືຖ້ວຍໄປນຳນີ້ ສ່ວນເມຍຖືຖົງຢາງ ຊິໄປເກັບໝາກພິກທາງລຸ່ມຫັ້ນເນາະ. ແລ້ວກະໄປເກັບຍອດໝາກບວບໝາກອຶເນາະ. ເບິດສ່ຳນີ້ແຫຼະ ໝາກພິກທີ່ເຮົາເກັບເນາະ ເກັບເອົາແຕ່ໝາກສຸກເນາະ. ເກັບໝາກແຕງນີ້ ໝາກບວບນີ້ມັນຈະໝາກຕາມປ່າເລີຍພີ່ນ້ອງ. ຕົວມັນດອກແບບນີ້ນີ້ ເຮົາຈະເກັບເອົາເລີຍ. ເອົາຫອມເປອີກເນາະ. ນີ້ ຫອມເປງາມໆເລີຍພີ່ນ້ອງ. ໂອ້ ຜັກກູດນີ້ ຜັກກູດງາມໆເລີຍພີ່ນ້ອງເອີຍ. ນີ້ ເກັບຜັກກູດຕາມຫ້ວຍ. ຜັກກູດພີ່ນ້ອງ. ຕອນນີ້ກະເມຍກຳລັງຜ່າຟືນພີ່ນ້ອງ. ເກັບຜັກກາດນຳ. ຕອນນີ້ກະລຽບຮ້ອຍ ເກັບພືດຜັກເນາະ. ພໍດີເມຍຕັດຟືນນີ້ ກະລຽບຮ້ອຍ ຍັດໃສ່ກະຕ່າເລີຍ. ບໍ່ໄດ້ຖືກະທົງຕອນເຊົ້ານີ້ພີ່ນ້ອງ ຍັດໃສ່ນີ້ເລີຍ. ໂອເຄ ຕອນນີ້ເຮົາກະຊິກັບບ້ານເນາະ ແຕ່ວ່າຍັງເຮົາບໍ່ທັນກັບ ເຮົາໄປເບິ່ງໄມ້ທາງຫັ້ນອີກ ໄປຕັດໄມ້ຈັກໜ້ອຍເນາະ ແລ້ວຈຶ່ງຄ່ອຍກັບບ້ານ. ຕອນນີ້ກະລຽບຮ້ອຍ ເຮົາຕັດຫຼັກຮົ້ວນີ້ ເຮົາຂົນໄປແລ້ວ. ໂອ້ ລົມແຮງ ກະແບກນຳເລີຍ. ຊ່ວງເຮົາຕັດເມື່ອກີ້ນີ້ ເຮົາບໍ່ໄດ້ຖ່າຍທຸກຄົນເບິ່ງເນາະ. ນີ້ ໄມ້ເຮົາຕັດຫຼັກຮົ້ວ. ອນນີ້ກະລຽບຮ້ອຍນີ້ ເອົາມາກອງໄວ້ຢູ່ນີ້ແຫຼະ ໄມ້ທີ່ເຮົາຕັດເມື່ອກີ້ນີ້. ອັນນີ້ແມ່ນໄມ້ປີກເນາະ ເສດໄມ້ເຂົາເລື່ອຍເນາະ ເຮັດແປ້ນ ເອົາໄມ້ປີກນັ້ນແຫຼະມາເຮັດຮົ້ວນຳ. ໂອເຄ ແຕ່ເຮົາຊິກັບບ້ານ ມັນທ່ຽງແລ້ວ ຊິມາເຮັດກິນເຮັດຢາກກ່ອນ. ຕອນນີ້ເຮົາກະມາຮອດບ້ານເນາະ ບາດນີ້ເຮົາຊິມາເຮັດອາຫານທ່ຽງກິນ. ມື້ນີ້ເຮົາກະມີຂຽດນີ້ເນາະ ຊິເອົາຂຽດນີ້ລະກະມາເຮັດປົ່ນເນາະ ສຳລັບອາຫານທ່ຽງມື້ນີ້ເນາະ. ນີ້ແຫຼະຂຽດຂອງເຮົາ ຊິເອົາຂຽດອັນນີ້ມາເຮັດປົ່ນຈັກໜ້ອຍເນາະ. ນີ້ເຮົາຈະທຳຄວາມສະອາດຂຽດຂອງເຮົາເນາະ ເຮົາເຜົາໃສ່ໄຟລຽບຮ້ອຍ. ໄຂ່ ຫົວສີໄຄ ອ້າວ ໂອເລ. ນ້ຳທີ່ເຮົາຕົ້ມກະເດືອດ ເຮົາຈະເອົາຂຽດຂອງເຮົາລົງເລີຍ. ນີ້ແຫຼະ ຊິເອົາຜັກຊຸມນີ້ແຫຼະມາລວກເນາະ. ນີ້ ເມຍຈະສຽບໝາກພິກ ຊິມາເຮັດປົ່ນຂຽດຈັ່ງນັ້ນ. ຊິສຽບໃສ່ຫອມແດງ ກະທຽມ. ກະທຽມນີ້ ຊິເອົາພວກຜັກກູດນີ້ແຫຼະມາລວກ ແລ້ວມາຈ້ຳກັບປົ່ນຈັກໜ້ອຍ. ຕອນນີ້ກະໜ້າຈະໃກ້ຊິສຸກແລ້ວພີ່ນ້ອງເນາະ. ຕົ້ມຂຽດຂອງເຮົາ ເຮົາຈະບໍ່ໄດ້ໃສ່ປາແດກໃສ່ນີ້ເນາະພີ່ນ້ອງເນາະ. ແຕ່ລະຄັ້ງເຮົາຕົ້ມກະແບບນີ້ ຕົ້ມໃສ່ແຕ່ຫົວສີໄຄ ຂີງເນາະ ເຮົາໃສ່ໃສ່ນີ້. ຕອນນີ້ກະສຸກລຽບຮ້ອຍພີ່ນ້ອງ. ບາດນີ້ເມຍຊິປີ້ງໝາກພິກ. ປີ້ງໝາກພິກຂອງເຮົານີ້ກະສຸກລຽບຮ້ອຍພີ່ນ້ອງ. ບາດນີ້ເຮົາຊິໃສ່ເກືອແປ້ງນົວເນາະ. ໃສ່ຜົງນົວອີກ ຕຳບາດນີ້. ບາດນີ້ເຮົາຈະໃສ່ຂຽດຂອງເຮົາລົງເລີຍເນາະ. ເຮົາຈະນຽນທັງໂຕເລີຍເນາະ. ຊອຍຫອມເປຫອມປ້ອມ. ບາດນີ້ເຮົາຈະລວກຜັກເລີຍເນາະ. ຜັກກາດເນາະ ໃສ່ກ່ອນ ສ່ວນອັນນັ້ນ ຜັກກູດອີກຈັກໜ້ອຍເຮົາຈະຫຍັດ. ບາດນີ້ເຮົາຈະໃສ່ຫອມເປ ປ້ອມເນາະ ສົມເລີຍບາດນີ້. ເກືອແປ້ງນົວກະລຽບຮ້ອຍ ເຮົາປຸງປາແດກອີ່ຫຍັງກະລຽບຮ້ອຍເນາະ ແຕ່ວ່າບໍ່ໄດ້ຖ່າຍລະອຽດເມື່ອກີ້ເນາະພີ່ນ້ອງເນາະ. ຕອນນີ້ກະໜ້າຈະສຸກແລ້ວ ລວກຜັກຂອງເຮົາ. ອັນນີ້ຜັກກູດເຮົາກະຫຍັດໄປແລ້ວ. ຕອນນີ້ກະລຽບຮ້ອຍ ເຮົາແຕງເຜົາຂອງເຮົາ ລວກຜັກ ລວກຜັກກູດເນາະ ກູດກັບຜັກກາດ ແລ້ວກະປົ່ນຂຽດຂອງເຮົາ. ສຳລັບອາຫານທ່ຽງຂອງເຮົາກະເບິດສ່ຳນີ້ແຫຼະ. ຕອນນີ້ກະລຽບຮ້ອຍ ເຮົາແຕງເຜົາຂອງເຮົາ ແລ້ວເຮົາຈະລົງມືກິນເຂົ້າທ່ຽງເລີຍ. ເອົາ ມາໆ ທຸກຄົນ ມາກິນເຂົ້າທ່ຽງນຳກັນ. ເອົາ ນ້ອງພອຍ ເອີ້ນນ້ອງປາມກິນເຂົ້າ. ເອົາ ມາໆ ມາກິນເຂົ້າທ່ຽງນຳກັນ. ກິນ ບາດນີ້.